ເຖິງເຮືອນ ມາທັນ ມາຮອດເຮືອນພໍດີ. ຕອນນີ້ຝົນຕົກແຮງ. ປຽກບໍ່ເນາະ? ຮົ່ວລົງມາໝ່ອງພໍດີ ຮົ່ວຊ້ຳບໍ່ຈັກນີ້. ປູນກໍບໍ່ໄດ້ເອົາລົງແຕ່ລົດຈ້ະ. ຂ່າວກໍຝົນຊິຕົກກໍຕົກອີ່ຫຼີພີ່ນ້ອງເອີຍ. ຮອດບໍ່ ອ້າຍເພິ່ນຮອດບໍ່ໄດ້ເອົາເມືອບໍ່ທັນຊ້ຳ. ວ່າຊິເອົາໄມ້ເມືອນາ ບໍ່ທັນຊ້ຳ. ຝົນຕົກ ຝາເຮືອນລຸງກໍປຽກເບິດ ຝົນຕົກມາ. ລຸງຫຼອນ ເຮືອນເຈົ້າກໍປຽກເບິດ. ດີແຕ່ປັດແລ້ວ ປັດອັນເສດອັນໃບໄມ້ອອກໃຫ້ມື້ນະ. ຕົກແຮງເດ້ພີ່ນ້ອງ. ພາຍຸເຂົ້າອີກແລ້ວ. ພາຍຸເຂົ້າອີກແລ້ວ. ມື້ອື່ນເຮົາຊິໄປງານຮ້ອງເພງ ຝົນບໍ່ຊິບໍ່ຮຳຫົວເຮົາບໍ່ພີ່ນ້ອງ? ຝົນຊິຕົກຮຳບໍ່ຈັກ. ສະບາຍດີພີ່ນ້ອງ ກາບທັກທາຍສະບາຍດີພີ່ນ້ອງຍາມແລງໆເດີ. ກິນເຂົ້າພີ່ນ້ອງ ມື້ນີ້ພິເສດແດ່ພີ່ນ້ອງ. ອ້າຍປູເພິ່ນມາແຕ່ບ້ານເມຍເພິ່ນ. ບ້ານຫຍັງເກາະ ບ້ານເມຍເຈົ້ານະ? ໜອງບົກ ໜອງບົກ. ອ້າຍສາວຈິວບ້ານນາພີ່ນ້ອງ. ອ້າຍສາວຈິວ ອ້າຍອັນສາວບີ ເພິ່ນໄປຢູ່ນຳເມຍເພິ່ນ ແລ້ວບໍ່ຄ່ອຍຊິເຫັນໜ້າເພິ່ນ. ມື້ນີ້ເພິ່ນມາຢາມເອື້ອຍ ຢາມນ້ອງ ຢາມປ້າ ຢາມລຸງ. ເພິ່ນກໍໄປແວ່ແມ່ແກ້ວແດ່ ຊື້ນົມໄປໃຫ້ປ້າເພິ່ນວ່າ. ບ້ານໄກເນາະ. ດົນໆຊິໄດ້ມາຫາໝູ່ເທື່ອໜຶ່ງເດ້ ເພິ່ນກໍໄດ້. ແລ້ວກໍມື້ນີ້ພິເສດແດ່ ເພິ່ນຊິໄປອັດເພງພີ່ນ້ອງ. ເພິ່ນເລີຍມາຊວນອ້າຍບາງພາໄປ ເພິ່ນຊິໄປອັດເພງໃໝ່. ຝາກໃຫ້ເດີ ບໍ່ທັນໄດ້ເຮັດຫຍັງ. ຕົກລົງນັກຮ້ອງໃໝ່ຫຼືນັກຮ້ອງເກົ່າເດ? ນັກຮ້ອງໃໝ່ຫຼືນັກຮ້ອງເກົ່າ? ໃໝ່ເນາະ ກຳລັງ ນັກຮ້ອງໃໝ່ແກະກ່ອງພີ່ນ້ອງ. ຝາກແດ່ ຝາກແດ່ເດີ. ແຕ່ວ່າສາວຈິວອາດຊິຮ້ອງບໍ່ເປັນພີ່ນ້ອງ. ສາວຈິວອາດຊິບໍ່ເຄີຍ ສາວຈິວຮ້ອງເນາະ. ສາວຈິວສາວບີຊິບໍ່ເປັນ ແຕ່ວ່າອ້າຍພູນີ້ຮ້ອງເປັນພີ່ນ້ອງ ແລ້ວກໍສາວສຳນີກໍຮ້ອງເປັນ. ຄືແມ່ນີ້ກໍມີຜູ້ນີ້ຮ້ອງເປັນ ພໍ່ກໍຮ້ອງເປັນເນາະ ພໍ່ໃຫຍ່ອູເນາະ ເປັນພໍ່ຂອງພໍ່ໃຫຍ່ອູ ລາວກໍຮ້ອງເປັນ. ສາວສົມດີກໍຮ້ອງເປັນ ຕະກູນດຽວກັນ ອ້າຍນ້ອງເຮົາ ກໍຊິມີເຮືອນລະຄົນລະຄົນນີ້ແຫຼະຮ້ອງເປັນນະພີ່ນ້ອງເອີຍ. ເພິ່ນຊິໄປອັດເພງ ມື້ນີ້ພິເສດແດ່ ເພິ່ນຊິໄປອັດເພງ ຊິໄປນຳລຸງເຄນເນາະ ຊິໄປຫາລຸງເຄນ ແລ້ວມາຊວນເອົາອ້າຍບາງໄປເປັນໝູ່. ຊິລອງເບິ່ງ ຊິເປັນແນວໃດແຫຼະ. ແມ່ບໍ່ໄດ້ໄປເນາະ ແມ່ກິນເຂົ້າແລ້ວແມ່ຊິພັກຜ່ອນ. ເປັນໄດແລ້ວ ເມນູຂອງເຮົາມື້ນີ້ພີ່ນ້ອງເອີຍ ຜັດກະເພົາໄຂ່ດາວ ແລ້ວກະ ເອີຍ ເທບໄທ ສະບາຍດີປ້າລຸງຍັງ? ອ້າວ ໄປດິນກໍກິນ ອາຫານເທບໄທນະພີ່ນ້ອງເອີຍ ຕົ້ມມາມ່າໃສ່ໄຂ່ ແລ້ວກໍໃສ່ໝູຍໍ ພວກນີ້ອາຫານເພິ່ນນະ ອາຫານຍີ່ປຸ່ນເດ້ ເທບໄທກິນ ອາຫານພັດຕາຄານ ແລ້ວກໍຜັດອັນນີ້ນຳ ອາຫານກໍໄດ້ ຜັດໝາກອຶພີ່ນ້ອງເອີຍ ຜັດຜັກທອງ ອາຫານນະ ລົດຫຸ່ນຫັ້ນນະ ລົດຫຸ່ນ ມີແຕ່ຄົນຫຸ່ນດີ ປະມານນີ້ແຫຼະນີ້ນະ ອາຫານລົດຫຸ່ນ ຫຸ່ນ ມີແຕ່ແນວມັນໆ ມີແຕ່ຂຶ້ນຢ່າງດຽວເລີຍແນວນີ້ເນາະ ບໍ່ມີລົງດອກ ອາຫານລົດຫຸ່ນຫັ້ນນະ. ຄືເຮົາໄປທຳ ໂຫດອີໂພດມາກເລີຍ ໃຫ້ກິນນ້ຳ ກິນມັນເບິດເດີ ໜ້ອຍໜຶ່ງ ແຊບຢູ່ ແຊບ ແຊບ ໂຕນີ້ແຊບ ໂຕນີ້ແຊບແຮງ ແຊບແຮງ ອັນນີ້ ເຮົາເຈົ້າເຄີຍກິນຢູ່ພັດເອີຍ? ໂອ້ຍ ຢູ່ໄທເນາະ ເຄີຍກິນຢູ່ໄທເນາະ ເຮົາກໍເຄີຍກິນຢູ່ໄທ ຢູ່ລາວບໍ່ມີພັດໝາກອຶ ແຊບ ຢູ່ໄທນະບໍ່ມີພັດໝາກອຶ ພັດຜັກທອງ. ອ້າວ ຢູ່ໄທ ຢູ່ໄທມີ ເອີ ແມ່ນ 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 ລາວເຮົາມາພັດໝາກອຶ ຢູ່ລາວນະມີພັດໝາກອຶ ຢູ່ລາວນະ ຢູ່ໄທພັດຜັກທອງ ເອີ ໃສ່ມື ກັບສັດ ອັນນັ້ນ ຜັດສັບປະລົດນະ ຄົນລະຢ່າງເນາະ ຜັດໝາກນັດນະກໍແຊບ ບ້ານເຮົາເນາະ. ແອັບເມີຊິຊື້ແມ່ນມາຂາຍກິນ. ໄທ ມາແຕ່ ໄທ ຫວານໃດ. ຫວານໆ ຂົມໆ ແຊບ. ແລ້ວກໍມື້ອື່ນນີ້ກໍມັນຊິອອກມັນໆ ເນາະ ຜັດໃສ່ໄຂ່ມື້ນີ້ ມື້ອື່ນ ແນວມັນ ຜັດໃສ່ໄຂ່ ມີແຕ່ຂອງຝາກໄຂ່. ຜັດໃສ່ເລີຍ. ໄຂ່ຂາວເລີຍ ກິນຫຼາຍກະໂຕນໄດ້ເດ. ກິນກະແຊບ. ສົດໃສ ສົດໃສ. ໂອ້ ນີ້ ຄັກໆ ນີ້ແຫຼະ ເຮັດວຽກ. ນ້ອງຟ້າໃສພັດບໍ່ໄດ້ມານອນເຮືອນຈັກເທື່ອ ພີ່ນ້ອງເອີຍ ຢູ່ນຳແມ່ໃຫຍ່ ຢູ່ເຮືອນແມ່ແກ້ວ ນ້ອງຟ້າໃສນະ. ພີ່ນ້ອງເພິ່ນອາດຊິວ່າ ເອີ ສາວສຸນີ ກະມີນ້ອງຟ້າໃສເປັນລູກ ຄືບໍ່ເຫັນຈັກເທື່ອ ພີ່ນ້ອງ. ຄືຜູ້ນີ້ນະຜູ້ນ້ອຍ ຢູ່ນຳແມ່ ມານອນນຳແມ່ຕະຫຼອດ ລື່ນແຕ່ແມ່ໄປຮ້ອງເພງ ແລ້ວໄປຝາກໄວ້ນຳແມ່ໃຫຍ່. ແຕ່ນ້ອງອັນຟ້າໃສນີ້ ຊິຢູ່ນຳແມ່ແກ້ວຕະຫຼອດ. ແມ່ແກ້ວວ່າພຸ້ນລະ ໄດ້ຜົວພຸ້ນລະຈັ່ງຊິໃຫ້ມາ ລາວແພງລາວບໍ່ໃຫ້ມາ. ນີ້ເດ້ ບໍ່ໄດ້ຈັກຜົວຊັ້ນ ເບິ່ງ ເບິ່ງຄັກແລ້ວ. ລອງ ລອງ ເປັນເບິດ ຮ້ອງເພງເປັນ. ເອີ ເປັນລຳ ລຳ ລຳຕາມບາຍນະ ລອງ ນັ່ງແຕບແມບຢ່າງດີ. ແຕ້ມຮູບ ແຕ້ມຮູບ ມັກແຕ້ມຮູບ ແຕ້ມຮູບນະ ແຕ້ມຮູບນະ ເປັນພວກອັນກາຕູນ ກາຕູນອັນຫຍັງເກາະ ກາຕູນທີ່ລາວມັກ. ກາຕູນຫຼໍ່ໆງາມໆນະ ພວກຄົນຈີນຄົນຫຍັງນະ ເປັນເບິດນະ. ແລ້ວກະຕັດຕໍ່ຄລິບກະໄດ້ຢູ່ ບໍ່ໄດ້ສອນ ຫາກເປັນເອງ. ແຕ່ວ່າຮ້ອງເພງນະກະມັກ ຫາກສຽງບໍ່ໄດ້ ເຮັດສຽງສູງບໍ່ໄດ້ ຕ່ຳຕະຫຼອດ. ຊິວ່າແນວໃດຊະ ບັດໝໍນີ້ພັດໄດ້ສຽງສູງນີ້ ສຽງໄທນີ້ ຊິສູງຈັກແມັດໄດ້ເບິດ. ຈານນ້ອຍກັບຈານເດ ຈານນ້ອຍກັບລຸງເດ ຈານເດທານໄດ້ ລຸງເດກໍບໍ່ຄ່ອຍຢາກຫຼິ້ນເອງເດ້ ບໍ່ມີອີ່ຫຼີເພິ່ນຈັ່ງຫຼິ້ນ. ໂອ້ ຫາເບິ່ງແມ່ນ ຈັກຊິເພິ່ນຊິກິນເຂົ້າກັບຫຍັງລະຢູ່ບ້ານ ກຸ້ງແມ່ນບໍ່ ກິນແບບກຸ້ງ ກະຊິຖືກຄືວ່າແຫຼະ ເບິ່ງມັນຢູ່ໃນລອກໃຫຍ່ເຮົາ ມັນຍັງຂຶ້ນມາ. ອໍ ມັນເປັນຕົວນ້ອຍຈ້າ ກຸ້ງ ລະດັບສາຍໄຟ ລະດັບ ມີແຕ່ກຸ້ງ ບໍ່ໄດ້ມີແຕ່ກຸ້ງ ແຕ່ວ່າເຫັນເຂົາໃສ່ ມີຕົວໃຫຍ່ໆ ຍັງວ່າໃຫ້ບາງເອົາລົງໃສ່ ບໍ່ໄດ້ມີແຕ່ກຸ້ງຂີ້ພອຍ ແລ້ວເຮົາເຫັນລອກຢູ່ ແຕ່ເກົ່າໃສ່ມີແຕ່ກຸ້ງຂີ້ພອຍ ຫຼືວ່າ ບໍ່ ຍາມນີ້ກຸ້ງມັນເປັນ ມີກຸ້ງແລ້ວ. ເປັນແນວຢາກເນາະ ບໍ່ໄດ້ຄົນໃສ່ ຄົນໃສ່ ເຮົາກິນເບິ່ງ ເປັນຫົວເລີຍ ເປັນຫົວເລີຍ ລາວນັ່ງຄັບ ແຊບບໍ່ ແຊບ. ແຊບ ເຂົ້າໄທພີ່ນ້ອງ. ດຽວຕົວນີ້ກິໂລແລ້ວ ຈະໄປນີ້ ລຳຕັງຫວາຍໃຫ້ແມ່ຟັງແດ່ລູກ ເລັວໆ ລຳຕັງຫວາຍ ລຳຕັງຫວາຍ ລຳຕັງຫວາຍຕຳໃຈ ລຳຕັງຫວາຍຕັ້ງໃຈ ເອີ ລຳຕັງຫວາຍຕັ້ງໃຈ ອ້າວ ລອງເບິ່ງດູ. ໂອ້ນໍ ພໍແຕ່ເຮົານໍແມ່ນເຫັນໜ້າ ໂອ້ຍ ຄົນງາມເອີຍ ເຂົ້າມານັ້ນຍິ້ມປ່ອຍລອຍໄດ້ ໂອ້ນໍ ຄັນໄປແລ່ນອ້າຍກໍຢາກໃສ່ກ້ອຍ ເປັນສອຍເອີຍຢາກໃສ່ຄໍ ອີ່ຫຼີໄດ໋ຄົນງາມນີ້ເອີຍ ໂອ້ຍ ຄົນງາມເອີຍ. ຍວກ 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 ຍວກ. ຫຍັງອີກບາດນີ້? ຄຳເອີຍ ຢູ່ມາໄດ້ນໍນ້ອງຫຼານ ຕາຫວັນເອີຍ ສາດນ້ຳທ້ອງກຳບ້ານນ້ອງຢູ່. ພໍ່ແມ່ ພໍ່ແມ່ ພໍ່ແມ່ສຸດ ພໍ່ແມ່ສຸກແທ້ຢູ່ຫຼວງ ສະບາຍນັ້ນອາດຈະບໍ່ ສູ່ຄົນໃດ ອີ່ຫຼີລະຄົນຂ້າງ. ໂອ້ຍ ຄົນງາມເອີຍ. ໂອ້ຍ ຄົນງາມນາ. ໂອ້ຍ ຄົນງາມເອີຍ. ຍວກເດ້. ຍວກໆ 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 ຍວກໆ. ເຮັດດີໆ ເຮັດດີໆ ຍວກໆ ນະ ມືໄວ້ ເຮັດດູ. ຍວກໆ ຍວກໆ. ຍວກໆ ອີກເດີ ຍວກ ຍວກໆ ຍວກໆ. ໂອ້ຍ ເດັບໄດ້ ໜ້າຮັກມາກ ເຮັດໃຫ້ກໍຮ້ອງເພງເປັນພີ່ນ້ອງ ມື້ນີ້ເຮັດໃຫ້ອີ່ແມ່ຫົວ ເຮັດໃຫ້ອີ່ແມ່ຫົວອີກແລ້ວ. ເທບໄທຮ້ອງເພງໃຫ້ຟັງແດ່ກໍລູກ ເສື້ອປຸ້ຍແຖມໝາ. ໂອ້ ກໍຄົງຊິບໍ່ໄດ້ກອດນາຍ ມີແຄ່ໃຈ ຈັກໄປທາງໃດຊິເອົາ ອ້າຍຊິເສື້ອປຸ້ຍແຖມໝານ້ອງລະ ບໍ່ມີປັນຍາໄປຊື້ຂອງຝາກ. ແມ່ນຫຍັງອີກ? ໄດ້ແຕ່ເທົ່ານີ້ ໄປຊື້ຂອງຫ້າງ ຍັງວະນີ້? ລືມແລ້ວ ເພງກຳລັງດັງພີ່ນ້ອງເອີຍ ເສື້ອປຸ້ຍແຖມໝາ ມັນແມ່ນຕິກຕັອກ. ອີ່ມແລ້ວເຂົານະ ອີ່ມແລ້ວ ໂອ້ຍ ອີ່ມແລ້ວພີ່ນ້ອງເອີຍ ໂອເຄ. ອັນ ສຸເພິ່ນກໍໄປລະ ອ້າຍກັບນ້ອງ ແນວກິນເຮົາກໍເກືອບໝົດ ໄຂ່ກໍຍັງເຫຼືອອັນໜຶ່ງ. ໂອເຄເດີຈ້າພີ່ນ້ອງ ດຽວສາວສະມີກໍຂໍຈົບຄລິບໄປພຽງສ່ຳນີ້ກ່ອນ ຝາກກົດໄລກົດແຊ ກົດຕິດຕາມເປັນກຳລັງແຮງໃຈນ້ອງສາວຫຼ້າທຳຄລິບຕໍ່ໆໄປເດີ ແລ້ວກໍຊິກິນເຂົ້າແລ້ວກໍກິນຢາພີ່ນ້ອງ ກິນຢາແລ້ວກໍພັກຜ່ອນລະພີ່ນ້ອງ ບາງເທື່ອຕື່ນມາມັນອາດຈະແວບເນາະພີ່ນ້ອງ ມັນຍັງປຸ້ງຢູ່. ໄປຄລີນິກໝໍຟັນພີ່ນ້ອງເອີຍ ເພິ່ນກະຄືທຳຄວາມສະອາດປາກໃຫ້ກ້ຽງມິລິນເລີຍ ລຽບຮ້ອຍ. ໂອເຄ ເຈີກັນຄລິບໜ້າ ບາຍລຸງ ບາຍບາຍ. ອ້າຍຊື່ເສື້ອປຸ້ຍແຖມໝານ້ອງຫຼ້າ ອ້າຍບໍ່ແມ່ນ ແມ່ນບໍ່? ແມ່ນແຫຼະ ອ້າຍຊື່ເສື້ອປຸ້ຍແຖມໝານ້ອງຫຼ້າ ບໍ່ມີປັນຍາໄປຊື້ຂອງຫ້າງ ຊື້ປຸ້ຍແຖມໝາ.